ເຄ ສະບາຍດີເນາະທຸກຄົນເນາະ, ດຽວຄລິບນີ້ຂ້ອຍຈະມາສອນວິທີການລົງທະບຽນ Forex ຫຼືວ່າວິທີການສະໝັກ Forex ເນາະທຸກຄົນເນາະ. ມີຫຼາຍໆຄົນເນາະທີ່ວ່າຂ້ອຍສົ່ງຄລິບໄທໃຫ້ເບິ່ງເນາະ, ຄລິບວິທີການສະໝັກພາສາໄທໄປ ກະເບິ່ງບໍ່ເຂົ້າໃຈ ແລະ ຫຼາຍໆຄົນກະທັກຫາສ່ວນໂຕເນາະວ່າຢາກໃຫ້ເຮັດຄລິບສອນ. ດຽວຄລິບນີ້ດຽວຂ້ອຍຈະມາສອນໃຫ້ເນາະທຸກຄົນເນາະ. ກ່ອນອື່ນໃຫ້ທຸກຄົນຄລິກເຂົ້າລິ້ງເດີ, ລິ້ງແມ່ນຈະເປັນລິ້ງໂຕນີ້ນະທຸກຄົນເນາະ. ມັນຈະເປັນລິ້ງເຊີນເດີທຸກຄົນເດີ, ຈະເປັນລິ້ງໂຕນີ້ເນາະ. ໃຫ້ເຮົາຄລິກເຂົ້າລິ້ງເລີຍທຸກຄົນ, ຄລິກເຂົ້າໄປເລີຍ. ແລ້ວມັນເດ້ງເຂົ້າມາສູ່ໃນໜ້າຕ່າງປະມານນີ້, ແມ່ນໃຫ້ທຸກຄົນເລືອກເນາະ ລົງທະບຽນ ແລະ ເປີດບັນຊີເນາະທຸກຄົນເນາະ. ເຂົ້າມາໂຕນີ້ ໂຕທີໜຶ່ງເນາະທຸກຄົນເນາະ. ຖ້າຫາກວ່າຄົນໃດທີ່ວ່າຍັງບໍ່ທັນໄດ້ລົງທະບຽນເນາະ ແລ້ວເຮົາກະມາເລືອກ ແລ້ວກະໃສ່ເອກະສານຂອງເຮົາເລີຍທຸກຄົນ. ໂຕນີ້ເນາະ ມັນຈະຕ້ອງມີເອກະສານນະທຸກຄົນເດີ, ມັນຈະໃຊ້ເປັນເອກະສານບັດປະຈຳໂຕບໍ ຫຼືວ່າໜັງສືເດີນທາງ, ໜັງສືຜ່ານແດນເນາະ, ເອກະສານຜ່ານແດນເນາະ. ແຕ່ສຳລັບຂອງຂ້ອຍແມ່ນຂ້ອຍຈະໃຊ້ເປັນບັດປະຈຳໂຕເດີ, ແລ້ວເຮົາກະກອກຂໍ້ມູນຕາມນີ້ເລີຍທຸກຄົນ. ນີ້ ກະຄື ນີ້ ໂຕນີ້ມັນຈະໃຫ້ໃສ່ເປັນພາສາລາວເດີ ຖ້າຫາກວ່າເຮົາເປັນຄົນລາວເນາະທຸກຄົນເນາະ. ກະໜ້າຈະບໍ່ມີໃຜເປັນຄົນໄທດອກ. ໂອເຄ ໃຫ້ເຮົາກອກຊື່ ແລະ ນາມສະກຸນຂອງເຮົາເນາະ. ດຽວຂ້ອຍຈະກອກຊື່ ແລ້ວກະນາມສະກຸນຂອງຂ້ອຍເນາະ. ໂອເຄ ແລ້ວກະຊ່ອງທີສອງແມ່ນໃຫ້ເຮົາໃສ່ເປັນເບີໂທລະສັບເດີທຸກຄົນເດີ. ໂອເຄ ແລ້ວກະໂຕທີສາມແມ່ນຈະໃສ່ເປັນອີເມວເນາະທຸກຄົນເນາະ. ໂອເຄ ໂຕນີ້ເຮົາຈະຕ້ອງເຂົ້າມາໃນອີເມວທຸກຄົນ, ອີເມວ ນີ້ຈະເປັນໂຕນີ້ເນາະທຸກຄົນເນາະ. ຄລິກເຂົ້າໄປ ຄລິກເຂົ້າໄປ ແລ້ວກະມາສັງເກດມາທີ່ເບື້ອງຊ້າຍມືເນາະທຸກຄົນເນາະ, ທາງເທິງເນາະ, ເບື້ອງຂວາມືເດີ ຂໍອະໄພເນາະ, ເບື້ອງຂວາມືທາງເທິງ ມັນຈະມີເປັນໂປຣໄຟລ໌ຢູ່ເນາະທຸກຄົນເນາະ, ໃຫ້ເຮົາຄລິກເຂົ້າໄປ. ແລ້ວກະໃຫ້ເຮົາມາເລືອກເອົາອີເມວວ່າເຮົາຢາກຈະໃຊ້ເມວໂຕໃດເນາະທຸກຄົນເນາະ. ແລ້ວຂ້ອຍຈະໃຊ້ເປັນເມວໂຕນີ້ເດີທຸກຄົນເດີ. ໂອເຄ ເຮົາໄດ້ເມວແລ້ວ ເຮົາກະມາກອກໃສ່ເນາະທຸກຄົນເນາະ. ໂອເຄ ໂອເຄ ເຮົາຄລິກເຂົ້າມາສຳເລັດປຸບ ເຮົາໃສ່ເມວຂອງເຮົາສຳເລັດອີ່ຫຍັງເບິດແລ້ວ ເຮົາກະມາໃສ່ເປັນລະຫັດຢືນຢັນນະທຸກຄົນເນາະ, ລະຫັດຢືນຢັນນະທຸກຄົນເນາະ. ເຮົາຈະມາໃສ່ເປັນລະຫັດຢືນຢັນອີເມວ ກະຄືໃນນີ້ເນາະ ມັນຈະໃຫ້ໃສ່ຢູ່ລະຫັດນີ້ ມັນຈະມີຕົວເລກ ແລ້ວກະພາສາອັງກິດ ຫຼືຈະໃສ່ເປັນອັກສອນເອົາໄວ້ກະດີເນາະ, ບໍ່ຕ້ອງໃສ່ແຕ່ຕົວເລກ ຫຼືບໍ່ຕ້ອງໃສ່ແຕ່ຕົວອັງກິດ. ເຮົາຕ້ອງໃສ່ປົນຢ່າງໜ້ອຍສອງຢ່າງ ອັງກິດກັບຕົວເລກ. ທາງທີ່ດີຢາກແນະນຳໃຫ້ໃສ່ເປັນສາມຢ່າງ, ໃສ່ທັງອັງກິດ ຕົວພິມນ້ອຍ ຕົວພິມໃຫຍ່ເນາະທຸກຄົນເນາະ, ແລ້ວກະມາໃສ່ຕົວເລກອີກເນາະທຸກຄົນເນາະ, ແລ້ວກະໃສ່ສະຫຼະອັກສອນ. ຂັ້ນຕ່ຳແມ່ນແປດໂຕເດີ, ຢ້ຳ ຂັ້ນຕ່ຳແປດໂຕເນາະ, ຢ້ຳເນາະ. ເຮົາໃສ່ສຳເລັດ ເຮົາກະຄັດລອກ ແລ້ວກະມາໃສ່ເປັນ ດຽວ ໂຕທີສອງເດີທຸກຄົນເດີ ຂໍອະໄພເດີ, ໂຕທີສອງເນາະທຸກຄົນເນາະ, ໂຕທີສອງ. ໂຕທີໜຶ່ງແມ່ນຈະເປັນລະຫັດຢືນຢັນທາງອີເມວເດີ, ເວລາທີ່ເຮົາກົດສົ່ງ ມັນຈະມີລະຫັດໄປທາງເມວ, ເຮົາຈະໄປເອົາລະຫັດຢູ່ທາງເມວເນາະ, ແມ່ນໂຕທີສອງ ກະຄືໂຕນີ້ເນາະທຸກຄົນເນາະ. ນີ້ຈະເປັນໂຕນີ້ ສອງໂຕນີ້ນີ້ມັນຈະໃສ່ຄືກັນເລີຍເດີທຸກຄົນເດີ, ລະຫັດສອງໂຕນີ້ເນາະ ມັນຈະໃສ່ຄືກັນເລີຍ. ກະຄືທີ່ຂ້ອຍໄດ້ບອກໄປເມື່ອກີ້ວ່າໃຫ້ຂັ້ນຕ່ຳແປດໂຕ, ຢ້ຳວ່າຂັ້ນຕ່ຳແປດໂຕຂຶ້ນໄປ. ແລ້ວກະລະຫັດນີ້ແມ່ນເຮົາຈະໃສ່ເປັນຕົວພິມນ້ອຍ ຕົວພິມໃຫຍ່ປົນກັນເນາະ, ແລ້ວກະໃສ່ສະຫຼະອັກສອນປົນກັນ ເພື່ອທີ່ຈະບໍ່ໃຫ້ເຂົາເຈົ້າແຮັກໄດ້ເນາະທຸກຄົນເນາະ. ແລ້ວກະ ດຽວ ฉัນຕົກລົງທີ່ຮັບອີເມວຈາກ ໃຫ້ເຮົາຄລິກຕົກລົງ ฉัນຍິນຍອມ ຄລິກ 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 ແລ້ວກະມາຮອດໃນໜ້າຂັ້ນຕອນນີ້ ເຮົາກະມາເຊັກເບິ່ງເອກະສານຂອງເຮົາໃຫ້ຄົບຖ້ວນເດີທຸກຄົນເດີ. ຄົນໃດທີ່ວ່າໃສ່ບໍ່ຖືກເນາະ, ຄົນໃດທີ່ໃສ່ຜິດເນາະ ເຮົາໃສ່ປຶບ ເຮົາຈະກົດສົ່ງເນາະທຸກຄົນເນາະ, ເຮົາກົດສົ່ງເນາະທຸກຄົນເນາະ. ໄອ້ໂຕນີ້ລະຫັດໂຕສຸດທ້າຍນີ້ບໍ່ຕ້ອງໄປປ່ຽນເນາະ, ລະຫັດ 2ITS ເນາະ, ໂຕນີ້ບໍ່ຕ້ອງໄປປ່ຽນ. ແລ້ວກະມາຄລິກເອົາໂຕນີ້ ໂຕສົ່ງເນາະ, ໂຕທາງເມວ ເຮົາກະເຂົ້າມາກົດສົ່ງເລີຍທຸກຄົນ. ເຮົາຈະກົດເປັນໂຕ M M ນ້ອຍເນາະທຸກຄົນເນາະ, ມັນໃຫ້ໃສ່ເປັນ M ນ້ອຍ. ກອກຕາມນີ້ເລີຍທຸກຄົນ, ນີ້ ກອກຕາມໂຕນີ້ເລີຍນີ້ ເຫັນບໍ່? ກອກຕາມໂຕນີ້ເນາະທຸກຄົນເນາະ. ໂອເຄ MN7P ເນາະທຸກຄົນເນາະ. ເຮົາມາເຊັກເບິ່ງ ຖືກຕ້ອງແລ້ວກະຢືນຢັນເນາະທຸກຄົນເນາະ. ໂອເຄ ມາຮອດໃນໜ້າຂັ້ນຕອນນີ້ ເຮົາກະກົດບັນທຶກເດີທຸກຄົນເດີ ມັນຈະໃຫ້ເຮົາບັນທຶກເນາະ ເວລາທີ່ເຮົາເຂົ້າລະບົບ ເຮົາຈັ່ງບໍ່ຕ້ອງໄປກອກລະຫັດກອກອີ່ຫຍັງໃຫ້ມັນຫຍຸ້ງຍາກເນາະທຸກຄົນເນາະ. ຖ້າບາງຄົນໃດທີ່ວ່າບໍ່ຢາກບັນທຶກກະບໍ່ເປັນຫຍັງນະ ແຕ່ດຽວຂ້ອຍຈະບັນທຶກເອົາໄວ້ເນາະທຸກຄົນເນາະ. ໂອເຄ ກົດບັນທຶກເອົາໄວ້ ແລ້ວກະເຂົ້າມາອີເມວເນາະທຸກຄົນເນາະ ກົດເລື່ອນອອກແບບນີ້ ເຂົ້າມາອີເມວເລີຍທຸກຄົນ ອີເມວໂຕທີ່ວ່າເຮົາເອົາມື້ກີ້ເນາະທຸກຄົນເນາະ ຄລິກເຂົ້າໄປ ແລ້ວກະຄລິກອອກມາ ແລ້ວກະປາດລົງມາບາດໜຶ່ງເນາະທຸກຄົນເນາະ ເລື່ອນລົງມາແບບນີ້ບາດໜຶ່ງເນາະທຸກຄົນເນາະ ເລື່ອນລົງມາແບບນີ້. ແລ້ວມັນຈະມີຂໍ້ຄວາມສົ່ງມາເນາະທຸກຄົນເນາະ ມັນຈະມີຂໍ້ຄວາມສົ່ງມາ ກໍຄືຈະເປັນໂຕທີໜຶ່ງເລີຍ ຈະເປັນໂບກໂຕນີ້ເນາະທຸກຄົນເນາະ ໂບກທີ່ວ່າຂ້ອຍເທຣດຢູ່ປັດຈຸບັນເນາະ. ໂອເຄ ມັນຈະມີລະຫັດຢູ່ນີ້ເດີທຸກຄົນເດີ ນີ້ຈະເປັນລະຫັດໂຕນີ້ ເຮົາກະມາຄັດລອກໃສ່ເນາະທຸກຄົນເນາະ ຄັດລອກໃສ່. ໂອເຄ ເຮົາມາວາງໃສ່ເລີຍທຸກຄົນ ແລ້ວກະເລື່ອນລົງມາເນາະ ກົດເປີດບັນຊີເລີຍ. ໂອເຄ ຖ້າຫາກວ່າມັນເດ້ງເຂົ້າມາສູ່ໃນໜ້າຕ່າງປະມານນີ້ ສະແດງວ່າເຮົາສະໝັກສຳເລັດເປັນທີ່ຮຽບຮ້ອຍເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ ເຮົາກະມາກອກອີເມວ ແລ້ວກະລະຫັດໃສ່ ແລ້ວກະເຂົ້າສູ່ລະບົບ. ມັນເຂົ້າມາສູ່ໃນໜ້າຕ່າງປະມານນີ້ ກໍຖືວ່າສຳເລັດເປັນທີ່ຮຽບຮ້ອຍເນາະທຸກຄົນເນາະ. ງ່າຍໆເນາະ ວິທີການລົງທະບຽນ ແລະ ວິທີການສະໝັກເນາະທຸກຄົນເນາະ. ແລ້ວກະຂັ້ນຕອນທີສອງເດີທຸກຄົນເດີ ຂັ້ນຕອນທີສອງໃຫ້ເຮົາເຂົ້າມາໂຕໂປຣໄຟເນາະທຸກຄົນເນາະ ເຂົ້າມາໂປຣໄຟຂອງເຮົາ ກໍຄືໂຕນີ້ເນາະ ເບື້ອງຊ້າຍມືທາງເທິງ ຄລິກເຂົ້າໄປ ຄລິກເຂົ້າມາ ແລ້ວເຮົາກະມາຢືນຢັນກອກເອກະສານເນາະທຸກຄົນເນາະ. ແຕ່ລະຄົນໃຊ້ເອກະສານຫຍັງ ຖ້າຫາກວ່າຢາກຈະໃຊ້ເປັນບັດປະຈຳໂຕບໍ່ ຫຼືວ່າມັນຈະໃຫ້ໃຊ້ເປັນບັດປະຈຳໂຕ ແລ້ວກະໜັງສືຜ່ານແດນເນາະ ຫຼືວ່າໜັງສືເດີນທາງເນາະທຸກຄົນເນາະ. ມັນຈະໃຊ້ຢູ່ສອງຢ່າງ ໃຫ້ເຮົາມາກອກເອກະສານຕາມນີ້ ແລ້ວກະຖືວ່າສຳເລັດເປັນທີ່ຮຽບຮ້ອຍ. ຖ້າຫາກວ່າເຮົາສຳເລັດປຸບ ມັນຈະສົ່ງຂໍ້ຄວາມມາຫາຢູ່ທາງອີເມວນີ້ ສົ່ງຂໍ້ຄວາມມາທາງນີ້ນີ້ ບັນຊີຂອງທ່ານແມ່ນສຳເລັດແລ້ວເດີ ສະໝັກຜ່ານແລ້ວເນາະທຸກຄົນເນາະ. ກະຖືວ່າຄລິບນີ້ກະຖືວ່າສະໝັກສຳເລັດເປັນທີ່ຮຽບຮ້ອຍເນາະທຸກຄົນເນາະ. ວິທີການສະໝັກກະງ່າຍໆ ແລ້ວກະໂຕນີ້ນີ້ແມ່ນຈະເປັນຂໍ້ມູນຂອງມັນເດີທຸກຄົນເດີ. ສຳລັບຄົນໃດທີ່ວ່າຢາກຈະອ່ານລາຍລະອຽດຂອງມັນ ຫຼືວ່າຂໍ້ມູນຂອງມັນ ກະສາມາດຄລິກເຂົ້າມາທາງເມວ ແລ້ວກະເຂົ້າມາອ່ານຢູ່ໃນນີ້ກະໄດ້ເນາະທຸກຄົນເນາະ. ສຳລັບຄລິບນີ້ກະຈະມີປະມານນີ້ເດີທຸກຄົນເດີ. ດຽວເຮົາຈະມາເຈີກັນ EP ທີ 2 ດຽວຂ້ອຍຈະມາສອນວິທີການເປີດບັນຊີເດໂມ ຫຼືວ່າເງິນທົດລອງ ເອົາເຂົ້າໄປເທຣດ ເອົາເຂົ້າໄປຮຽນເທຣດເນາະທຸກຄົນເນາະ. ດຽວເຈີກັນ EP ທີ 2 ເນາະທຸກຄົນເນາະ. ບາຍບາຍເນາະ.